ປັນຜູ້ທີ່ພະເຈົ້າຫົດສົງໄວ້ ເປັນຜູ້ທີ່ພະວິນຍານຂອງພະເຈົ້າຢູ່ເໜືອ ເປັນປຸໂລຫິດທີ່ຖວາຍເຄື່ອງບູຊາ ພະເຢຊູຄຣິດມາເພື່ອ ການທີ່ຈະເຊື່ອໃນຜູ້ໃດຜູ້ໜຶ່ງນີ້ ພີ່ນ້ອງ ມັນຕ້ອງຄິດດີໆ. ເພາະຫຍັງ? ເມື່ອໃດກໍຕາມທີ່ເຂົາເຊື່ອ ເມື່ອໃດກໍຕາມທີ່ເຂົາມອບຊີວິດໃຫ້ກັບພະເຈົ້າ ເຂົາເອງຕ້ອງເອົາຕົວຂອງເຂົາທັງໝົດນີ້ໃຫ້ກັບພະເຈົ້າ. ດັ່ງນັ້ນ ເຮົາຈະເຫັນວ່າບັນດາຜູ້ທຳນວາຍ ບັນດາກະສັດ ບັນດາປຸໂລຫິດ ເຂົາເຂົ້າໃຈຄຳຂອງພະເຈົ້າ ແລະ ພະເຢຊູຄຣິດກໍເປັນຕົວແທນຂອງກຸ່ມຄົນເຫຼົ່ານັ້ນ. ແລະ ໃນເມື່ອເຮົາເຊື່ອໃນພະເຢຊູຄຣິດ ເຮົາກໍເປັນຕົວແທນຄືກັນ ພີ່ນ້ອງ. ເມື່ອໃດກໍຕາມທີ່ເຮົາເຊື່ອໃນພະເຢຊູຄຣິດ ພະວິນຍານຂອງພະເຈົ້າກໍສະຖິດຢູ່ໃນຜູ້ທີ່ເຊື່ອ. ຄຳຖາມກໍຄືວ່າ ເຮົາເຊື່ອໃນພະເຈົ້າເໝືອນຢ່າງທີ່ພະເຢຊູຄຣິດວາງໃຈໃນພະເຈົ້າຫຼືບໍ່? ຖ້າເຮົາເຊື່ອໃນພະເຢຊູຄຣິດ ພະເຢຊູຄຣິດເປັນຜູ້ທຳນວາຍ ເປັນກະສັດ ເປັນປຸໂລຫິດ ພະວິນຍານຂອງພະເຈົ້າໄດ້ຫົດສົງພະອົງໄວ້ ແມ່ນບໍ່? ເໝືອນຢ່າງໃນລູກາບົດທີ 4 ຂໍ້ 48 ແມ່ນບໍ່? ພະວິນຍານຢູ່ເທິງຂ້ານ້ອຍ. ເມື່ອໃດກໍຕາມທີ່ພະວິນຍານຢູ່ເທິງຜູ້ໃດ ພີ່ນ້ອງ ເຂົາເອງຈະຕ້ອງດຳເນີນຊີວິດທີ່ບໍລິສຸດ ແລະ ເປັນຕົວແທນຂອງພະເຈົ້າ ເປັນຜູ້ທີ່ປະກາດຄຳຂອງພະເຈົ້າອອກມາ. ດັ່ງນັ້ນ ເຮົາບອກວ່າເຮົາເປັນລູກຂອງພະເຈົ້າ ບໍ່ວ່າໃຜກໍຕາມທີ່ນັ່ງຢູ່ໃນທີ່ນີ້ ຖ້າເຂົາບໍ່ໄດ້ເຂົ້າໃຈວ່າເຂົາເປັນລູກຂອງພະເຈົ້າ ມີພະວິນຍານຂອງພະເຈົ້າຈິງໆ ພີ່ນ້ອງ ຮູ້ບໍ່? ຖ້າຄົນທີ່ມີພະວິນຍານຂອງພະເຈົ້າຈິງ ເຂົາຈະມີສາມລັກສະນະນີ້ປາກົດອອກມາ ຄືເປັນຜູ້ທຳນວາຍ ເປັນກະສັດ ເປັນບັນດາປຸໂລຫິດ ດຳເນີນຊີວິດທີ່ບໍລິສຸດເນາະ. ດັ່ງນັ້ນ ໃນຄຣິສຕະມາດນີ້ທີ່ເຮົາສະຫຼອງມາ ຫຼືວ່າເຮົາຍັງໄປສະຫຼອງກັນຢູ່ນີ້ ພີ່ນ້ອງ ເຮົາໄດ້ເຂົ້າໃຈເຖິງຄວາມໝາຍຂອງຄຣິສຕະມາດຈິງໆ ຫຼືບໍ່? ເມື່ອໃດກໍຕາມທີ່ເຮົາເຊື່ອໃນພະເຢຊູຄຣິດ ພີ່ນ້ອງ ເຮົາມາເປັນພະກາຍດຽວກັນກັບພະອົງ ແມ່ນບໍ່? 1 ໂກລິນໂທບອກວ່າ ບົດທີ 6 ຂໍ້ 19 ບອກວ່າ ພວກເຈົ້າຮູ້ບໍ່ວ່າພວກເຈົ້າເປັນວິຫານທີ່ພະວິນຍານບໍລິສຸດຂອງພະເຈົ້າຊົງສະຖິດຢູ່ໃນພວກເຈົ້າ ຊຶ່ງພວກເຈົ້າໄດ້ຮັບຈາກພະເຈົ້າ ຊຶ່ງເຈົ້າທັງຫຼາຍບໍ່ໄດ້ເປັນຕົວຂອງເຈົ້າເອງອີກຕໍ່ໄປ. ເມື່ອໃດກໍຕາມທີ່ເຮົາເຊື່ອໃນພະເຢຊູຄຣິດ ແລະ ມອບຊີວິດ ເຂົ້າໃຈຄວາມໝາຍຂອງຄຳວ່າເຊື່ອຈິງໆ ເຮົາມອບຊີວິດໃຫ້ກັບພະເຢຊູຄຣິດຈິງໆ ພະວິນຍານຂອງພະເຈົ້າຊິຢູ່ເໜືອເຮົາ. ພະຄຳພີໃນທີ່ນີ້ບອກວ່າ ເຮົາຈະບໍ່ເປັນຂອງຕົວເອງອີກຕໍ່ໄປ ແຕ່ຊີວິດຂອງເຮົາຊິຂັບເຄື່ອນໄປໂດຍພະວິນຍານຂອງພະເຈົ້າ. ດັ່ງນັ້ນ ຫຼາຍໆຄົນທີ່ບອກວ່າເປັນລູກຂອງພະເຈົ້າ ອ້າງວ່າເປັນລູກຂອງພະເຈົ້າ ຄຳຖາມຄືວ່າ ເຮົາຂັບເຄື່ອນດ້ວຍພະວິນຍານຂອງພະເຈົ້າຫຼືບໍ່? ເຮົາຖືກນຳດ້ວຍພະວິນຍານຂອງພະເຈົ້າຫຼືບໍ່? ດັ່ງນັ້ນ ມີຫຼາຍຄົນ ຄຣິສຕະມາດທີ່ຜ່ານມາ ເຮົາເຫັນຈິງໆເລີຍ ພີ່ນ້ອງ ຄົນບໍ່ໄດ້ເຂົ້າໃຈຄຣິສຕະມາດ ຄວາມໝາຍຂອງຄຣິສຕະມາດ ພຽງແຕ່ວ່າ ໂອ້ໂຫ ວັນເກີດຂອງພະເຢຊູ ແມ່ນບໍ່? ວັນເກີດຂອງພະເຢຊູ ເຮົາມານະມັດສະການ ມາສະເຫຼີມສະຫຼອງ ມາເອົາຂອງຂວັນ ມາຮັບພະຄຸນຂອງພະເຈົ້າ ແຕ່ເຂົາບໍ່ໄດ້ເຂົ້າໃຈວ່າຄວາມໝາຍຂອງຄຣິສຕະມາດຈິງໆ ຄືເຮົາເຊື່ອໃນພະເຢຊູຄຣິດ ແລະ ພະວິນຍານຂອງພະເຈົ້າສະຖິດຢູ່ໃນເຮົາ ແລະ ພະວິນຍານຂອງພະເຈົ້າສະຖິດຢູ່ໃນເຮົາແລ້ວ ເຮົາບໍ່ເປັນຂອງຕົວເອງອີກຕໍ່ໄປ. ເຮົາຕ້ອງເຂົ້າໃຈຄຣິສຕະມາດດີໆ ພີ່ນ້ອງ. ຖ້າເຮົາບໍ່ເຂົ້າໃຈຄຣິສຕະມາດ ມັນໄຮ້ຄວາມໝາຍທີ່ເຮົາສະຫຼອງໄປ ໄຮ້ຄວາມໝາຍຈິງໆເດ້ ພີ່ນ້ອງ. ເສຍເງິນທຸ່ມເທໄປແຕ່ລະປີນີ້ກໍບໍ່ໄດ້ງ່າຍແມ່ນໄດ໋ວະ. ແຕ່ໃນມື້ນີ້ເຮົາຕ້ອງເຂົ້າໃຈວ່າຄຣິສຕະມາດທີ່ແທ້ຈິງນັ້ນຄືພະວິນຍານຂອງພະເຈົ້າສະຖິດຢູ່ກັບເຮົາ. ຖ້າເຮົາບໍ່ມີພະວິນຍານຂອງພະເຈົ້າໃນຊີວິດຂອງເຮົາ ແລະ ເຮົາດຳເນີນຊີວິດຕາມໃຈປາດຖະໜາຂອງຕົວເອງຢູ່ ບໍ່ໄດ້ດຳເນີນຊີວິດທີ່ຖືກຕ້ອງ ເຮັດຕາມໃຈປາດຖະໜາຂອງຕົວເອງຢູ່ ພີ່ນ້ອງ ນັ້ນເຮົາເອງຍັງບໍ່ທັນໄດ້ເຂົ້າໃຈຄວາມໝາຍຂອງຄຣິສຕະມາດຈິງໆ ແລະ ເຮົາເອງບໍ່ໄດ້ມີພະວິນຍານຂອງພະເຈົ້າຈິງໆ. ເພາະວ່າຄຣິສຕະມາດຈິງໆນັ້ນຄືພະວິນຍານຂອງພະເຈົ້າສະຖິດຢູ່ໃນເຮົາ. ຄຳວ່າອິມມານູເອລ ແມ່ນບໍ່? ພະເຈົ້າສະຖິດຢູ່ໃນພະເຢຊູ. ເມື່ອໃດກໍຕາມທີ່ເຮົາຢູ່ໃນພະເຢຊູ ເຮົາເປັນພະກາຍດຽວກັນກັບພະອົງ ແລະ ພະວິນຍານຂອງພະເຈົ້າສະຖິດຢູ່ໃນເຮົາ. ຖ້າເຮົາເຂົ້າໃຈຕົວນີ້ ພີ່ນ້ອງ ເຮົາກຳລັງເຂົ້າໃຈຄວາມໝາຍຂອງຄຣິສຕະມາດທີ່ແທ້ຈິງເນາະ. ດັ່ງນັ້ນ ຂ້ານ້ອຍໄດ້ເວົ້າເຖິງສາມຢ່າງແມ່ນບໍ່? ໜຶ່ງກໍຄື ເຮົາໄດ້ເປັນຜູ້ທຳນວາຍຂອງພະເຈົ້າຫຼືບໍ່? ຜູ້ທຳນວາຍຄືຫຍັງ? ຄືເປີດເຜີຍຄຳຂອງພະເຈົ້າອອກມາ ເປັນຕົວໜັງສືປະກອບອັກສອນໃຫ້ມັນຖືກຕ້ອງ. ດັ່ງນັ້ນ ເຮົາບອກວ່າເຮົາເປັນລູກຂອງພະເຈົ້າ ແຕ່ປະກອບອັກສອນບໍ່ຖືກຕ້ອງ. ເໝືອນຢ່າງຂ້ານ້ອຍເວົ້າໃນອາທິດທີ່ຜ່ານມາ ຄຳວ່າຮັກ ແມ່ນບໍ່? ມັນຕ້ອງໃສ່ຕົວ ຮ ແມ່ນບໍ່? ໄມ້ກັງ ຕົວ ກ ແຕ່ວ່າເຮົາບອກວ່າຂຽນຮັກ ແຕ່ເຮົາບໍ່ໃສ່ຕົວ ກ ບໍ່ໃສ່ໄມ້ກັງ ອ່ານບໍ່ໄດ້. ເຊັ່ນດຽວກັນ ພີ່ນ້ອງ ຖ້າເຮົາບອກວ່າເຮົາເປັນຄຣິສຕຽນ ເປັນລູກຂອງພະເຈົ້າ ເຮົາຕ້ອງສຳແດງຊີວິດອອກມາໃຫ້ຄົນອື່ນໄດ້ອ່ານເຫັນຈາກຊີວິດຂອງເຮົາ. ອັນນີ້ຄືຢ່າງທີໜຶ່ງ. ຢ່າງທີສອງ ເຮົາຍອມໃຫ້ພະເຢຊູຄຣິດເປັນກະສັດ ເປັນເຈົ້ານາຍຂອງເຮົາ. ພະອົງເປັນກະສັດຈິງໆຫຼືບໍ່? ກະສັດຄືຫຍັງ? ຄືເປັນເຈົ້ານາຍຂອງເຮົາ. ເຈົ້ານາຍຄືຫຍັງ? ຄືສັ່ງການຊີວິດຂອງເຮົາ. ເຮົາເຮັດແນວໃດ ແນວໃດ ແນວໃດ ພະເຈົ້າຊິສັ່ງເຮົາ ຜ່ານທາງພະຄຳຂອງພະເຈົ້າ. ຄຳຖາມຄືວ່າ ພະອົງເປັນກະສັດຂອງເຮົາຈິງໆຫຼືບໍ່? ຖ້າພະອົງບໍ່ໄດ້ເປັນກະສັດຂອງເຮົາຈິງໆ ພີ່ນ້ອງ ນັ້ນເຮົາເອງບໍ່ໄດ້ໃຫ້ພະອົງເປັນນາຍຂອງເຮົາຈິງໆ. ແລະ ຢ່າງທີສາມ ພະອົງເປັນເຄື່ອງບູຊາ ຖວາຍກຽດແດ່ພະເຈົ້າ. ພະອົງຍອມຕາຍທີ່ໄມ້ກາງແຂນ. ພີ່ນ້ອງ ເຮົາໄດ້ເຫັນຄວາມຮັກຂອງພະເຈົ້າບໍ່? ພະເຈົ້າໄດ້ທຸ່ມເທໃນຊີວິດຂອງເຮົາຜ່ານທາງພະເຢຊູຄຣິດນີ້ ມັນເກີນກວ່າສິ່ງທີ່ເຮົາຈະບັນຍາຍ. ແນ່ນອນ ຄວາມຜິດພາດມັນມີກັບທຸກຄົນ, ແຕ່ເຈດຕະນາຂອງເຮົາຢາກເຮັດເພື່ອພະເຈົ້າຈິງໆຫຼືບໍ່? ຢາກດຳເນີນຊີວິດທີ່ຖືກຕ້ອງຈິງໆ ຫຼືບໍ່? ອັນນີ້ພະເຈົ້າຈະມອງດູທີ່ເຈດຕະນາຂອງເຮົາເນາະ. ດັ່ງນັ້ນ ຂໍໃຫ້ຄຣິສມາດທີ່ເຮົາສະຫຼອງນີ້ ພີ່ນ້ອງເຂົ້າໃຈມັນຢ່າງຖ່ອງແທ້ເນາະ. ເພາະວ່າອາດາມໄດ້ເຮັດບາບ ແລະ ການເຮັດບາບຂອງອາດາມນັ້ນ ກໍມີຜົນຄອບງຳມາເຖິງຊີວິດຂອງເຮົາທຸກໆຄົນ. ເຮົາເຫັນວ່າອາດາມເອວາຈິງໃຈໃນສິ່ງທີ່ພະເຈົ້າບອກ, ແຕ່ເຂົາບໍ່ໄດ້ສົນໃຈທີ່ຢາກຈະເຮັດກັບມັນ. ເຊັ່ນດຽວກັນ ພີ່ນ້ອງເຮົາທັງຫຼາຍຢູ່ໃນທີ່ນີ້, ເຮົາຟັງຄຳຂອງພະເຈົ້າ, ເຮົາເຂົ້າໃຈຄຳຂອງພະເຈົ້າ, ແຕ່ເຮົາບໍ່ໄດ້ຢາກຈະປະຕິບັດຕາມພະຄຳຂອງພະເຈົ້າຢ່າງທີ່ແທ້ຈິງ. ດັ່ງນັ້ນ ເຮົາເອງຈະຖືກພິພາກສາ ຫຼື ຖືກຕັດຂາດເໝືອນກັບອາດາມ ແລະ ເອວາ ຕັ້ງແຕ່ວັນແລກທີ່ພະເຈົ້າສ້າງ, ເຂົາບໍ່ໄດ້ເຊື່ອຟັງເນາະ. ຂໍພະເຈົ້າອວຍພອນເນາະ, ໃຫ້ເຮົາອະທິຖານຮ່ວມກັນ. ຢ່າງເຮົາທັງຫຼາຍໄດ້ມີໂອກາດໄດ້ໃຄ່ຄວນພະຄຳຂອງພະເຈົ້າໃນເຊົ້ານີ້ ພີ່ນ້ອງ. ຢ່າງເຮົາທັງຫຼາຍໄດ້ກົ້ມສີສະລົງ ແລະ ຄິດເຖິງໃນສິ່ງທີ່ພະເຈົ້າເວົ້າກັບຈິດໃຈຂອງເຮົາໃນເຊົ້າມື້ນີ້ ພີ່ນ້ອງ. ສາທຸການແດ່ພະບິດາ ພະຢາເວ ຜູ້ຊົງເປັນພະເຈົ້າຂອງພວກຂ້ານ້ອຍທັງຫຼາຍ. ພະເຈົ້າ ລູກຂອບຄຸນພະອົງສຳລັບພະຄຳຂອງພະເຈົ້າໃນເຊົ້າວັນນີ້ ທີ່ມາເຖິງຂອງພວກຂ້ານ້ອຍທັງຫຼາຍ. ພະບິດາເຈົ້າຂ້າ, ຫຼາຍຄັ້ງພວກລູກນັ້ນບໍ່ໄດ້ເຂົ້າໃຈເຖິງຄວາມໝາຍຂອງວັນຄຣິສມາດທີ່ແທ້ຈິງ ແລະ ພວກລູກທັງຫຼາຍກໍຍັງດຳເນີນຊີວິດ ບໍ່ໄດ້ໃຫ້ພະອົງມາເປັນເຈົ້ານາຍ, ບໍ່ໄດ້ມາເປັນກະສັດຂອງລູກຈິງໆ. ພະບິດາເຈົ້າຂ້າ, ແລະ ພວກລູກເອງກໍບໍ່ໄດ້ໃຫ້ພະອົງມາເປັນບັນດາປະໂລຫິດ, ເປັນຜູ້ທີ່ເປັນຕົວແທນໃນການໄຖ່ບາບຂອງພວກລູກຈິງໆ. ພະບິດາເຈົ້າຂ້າ, ໃນວັນນີ້ພະບິດາເຈົ້າຂ້າ, ຂໍໃຫ້ພວກລູກໄດ້ເຂົ້າໃຈ ທຸກຄັ້ງທີ່ພວກລູກສະຫຼອງຄຣິສມາດ, ໃຫ້ພວກລູກຮູ້ວ່າພວກລູກໄດ້ມີໄຊຊະນະ, ເພາະວ່າພະວິນຍານຂອງພະເຈົ້ານັ້ນໄດ້ສະຖິດຢູ່ກັບພວກຂ້ານ້ອຍທັງຫຼາຍ. ພະເຈົ້າ, ໃນເມື່ອພະວິນຍານຂອງພະເຈົ້າຢູ່ເທິງຜູ້ໃດ, ພະອົງບອກວ່າພະອົງຈະນຳເຂົາ, ພະອົງຈະຊ່ວຍຊີວິດຂອງເຂົາ ແລະ ພະອົງຈະໃຫ້ເຂົາມີກຳລັງທີ່ຈະດຳເນີນຊີວິດທີ່ຖືກຕ້ອງນັ້ນ. ພະບິດາເຈົ້າຂ້າ, ຂໍໃຫ້ພວກຂ້ານ້ອຍທັງຫຼາຍທີ່ນັ່ງຢູ່ທີ່ນີ້ ໃຫ້ເຂົາໄດ້ຮັບພະຄຸນຂອງພະເຈົ້າ ແລະ ເຂົາທັງຫຼາຍທີ່ຈະຕັ້ງໃຈດຳເນີນຊີວິດທີ່ຖືກຕ້ອງຕາມນ້ຳພະໄທຂອງພະອົງ. ພະບິດາເຈົ້າຂ້າ, ລູກຮູ້ວ່າທຸກຄົນຂາດກຳລັງ, ທຸກຄົນມີຈຸດບົກຜ່ອງ, ທຸກຄົນມີຫຼາຍສິ່ງຫຼາຍຢ່າງທີ່ຈະຕ້ອງຕໍ່ສູ້ຢ່າງມາກມາຍໃນຊີວິດຂອງພວກຂ້ານ້ອຍທັງຫຼາຍ. ພະເຈົ້າ, ລູກບໍ່ສາມາດທີ່ຈະເພິ່ງພາກຳລັງຂອງຕົວເອງໄດ້, ແຕ່ລູກຂໍເພິ່ງລິດອຳນາດຂອງພະອົງທີ່ຈະຊ່ວຍພວກລູກທັງຫຼາຍທີ່ຈະດຳເນີນຊີວິດຖວາຍກຽດແດ່ພະເຈົ້າ, ເພື່ອໃຫ້ຄົນອື່ນໄດ້ເຫັນ, ເພື່ອຄົນອື່ນໄດ້ຮັບພະພອນຜ່ານທາງຊີວິດຂອງພວກລູກທັງຫຼາຍ ໃນການທີ່ພວກລູກບອກວ່າພວກລູກເປັນຄຣິສຕຽນນີ້. ພະບິດາເຈົ້າຂ້າ, ລູກຂອບຄຸນພະອົງສຳລັບພະຄຳຂອງພະເຈົ້າໃນເຊົ້າວັນນີ້. ລູກຈຶ່ງອະທິຖານ ແລະ ຂອບຄຸນພະເຈົ້າດ້ວຍກັນ. ຂໍພະກຽດທັງສິ້ນນີ້ເປັນຂອງພະເຈົ້າຈົງສືບໄປເປັນນິດ ໃນພະນາມພະເຢຊູຄຣິດ. ອາເມນ. ຂໍພະເຈົ້າອວຍພະພອນ.